ສະບາຍດີເນາະ, ມື້ນີ້ກໍຈະມາແນະນຳກ່ຽວກັບພື້ນຖານການແຮັກເວັບໄຊ ຫຼືວ່າພື້ນຖານກ່ຽວກັບຄວາມປອດໄພຂອງເວັບແອັບພລິເຄຊັນເນາະ. ໂດຍສ່ວນໂຕກະບໍ່ແມ່ນຜູ້ຊ່ຽວຊານທາງດ້ານນີ້ເປັນພິເສດເນາະ, ແຕ່ກະພໍມີຄວາມຮູ້ທາງດ້ານນີ້ຜ່ານການຫຼິ້ນວໍເກມກ່ຽວກັບຊີຄິວຣິຕີຫຍັງແດ່ມາ ພໍແນະນຳໄດ້ເນາະ. ແລະໃນວິດີໂອນີ້ຈະມາແນະນຳກ່ຽວກັບ OWASP Broken Web App ເນາະ ແລະຈະໂຊການແຮັກເວັບ WordPress 2.0 ຜ່ານ SQL Injection ຫຼັງຈາກນັ້ນກໍຈະວາງເຊວໃນເວັບໄຊນັ້ນເນາະ. ເຊິ່ງ WordPress ນີ້ຈະເປັນເວີຊັນເກົ່າແລ້ວ ເວີຊັນ 2.0 ເນາະ ເປັນເວີຊັນເກົ່າ ມີສອງໂວເນາະ. ສຳລັບຜູ້ໃດທີ່ຍັງບໍ່ຮູ້ວ່າ OWASP Broken Web App ແມ່ນຫຍັງເນາະ, ໃຫ້ເຮົາລອງກົດເຂົ້າໄປໃນ ຄົ້ນຫາໃນ Google. Oops. ພິມວ່າ OWASP BWA Broken Web Apps. ອອກມາແລ້ວ. ໃຫ້ເຮົາກົດເຂົ້າຕົວທຳອິດນີ້ເລີຍເນາະ OWASP.org Broken Web App. ເນາະ ສຳລັບ OWASP BWA ນີ້ເນາະ ຈະລວບລວມເວັບແອັບພລິເຄຊັນທີ່ມີຊ່ອງໂຫວ່ຫຼາຍຮູບແບບເນາະ ບໍ່ວ່າຈະເປັນ SQL Injection ຄືທີ່ຈະໂຊໃນມື້ນີ້ ແລ້ວຍັງມີ Cross Site Scripting, Remote Code Execution ອີກຫຼາຍໆຢ່າງເນາະ. ໂດຍທ່ານສາມາດກົດດາວໂຫຼດຢູ່ບ່ອນນີ້ເນາະ, ໄຟລ໌ໜຶ່ງກໍປະມານກິກປາຍເນາະ, ບໍ່ຫຼາຍ. ອອກມາແລ້ວເນາະ ກໍກິກ 1 ກິກ 3 ເນາະ, ເຮົາກໍກົດເຂົ້າອັນນີ້ເລີຍ, ເຂົ້າໂຕໃໝ່ລ່າສຸດນີ້ເລີຍເນາະ, ເວີຊັນ 1.1.1. ສຳລັບການໃຊ້ໄຟລ໌ OWASP Broken Web App ນີ້ເນາະ ຈະມີຫຼາຍທາງເລືອກ ກໍຄືຈະເປັນຮູບແບບການຈຳລອງ OS ຜ່ານ VMware ຫຼືວ່າ VirtualBox ເນາະ. ໃນວິດີໂອນີ້ຂ້າພະເຈົ້າຈະໃຊ້ VMware ເນາະ, ກໍຈະດາວໂຫຼດໄຟລ໌ທາງລຸ່ມນີ້. ແຕ່ວ່າຖ້າຜູ້ໃດໃຊ້ VirtualBox ອາດຈະໃຊ້ໄຟລ໌ນີ້ ເຊິ່ງເປັນນາມສະກຸນ OVA ເນາະ ຖ້າຈື່ບໍ່ຜິດ. ຫຼັງຈາກດາວໂຫຼດແລ້ວ ເຮົາກໍຈະໄດ້ໄຟລ໌ນີ້ ໄຟລ໌ 7-zip ນີ້ເນາະ, ເຮົາກໍແຕກໄຟລ໌ອອກມາ, ແຕກໄຟລ໌ອອກມາຈະໄດ້ໄຟລ໌ພວກນີ້. ຫຼັງຈາກແຕກໄຟລ໌ ເຮົາກໍເປີດ VMware ຂຶ້ນມາ, VMware ຂຶ້ນມາແລ້ວ Create New Virtual ນີ້ເນາະ, ແລ້ວກໍ ອໍ ບໍ່ແມ່ນ Open the Virtual Machine ນີ້ເນາະ, ແລ້ວກໍເຂົ້າໄປບ່ອນທີ່ເຮົາແຕກໄຟລ໌ນັ້ນລະ ນີ້ ແລ້ວກໍກົດເປີດຕຶດໆ ຕົວນີ້ເນາະ, ແລ້ວກໍຈະໄດ້ຕົວນີ້ຂຶ້ນມາ ນີ້. ໃນນີ້ຈະເປັນ ມັນຈະມີເຊີວິດຂອງພວກເວັບເຊີເວີຫຍັງມາຕິດຕັ້ງໃຫ້ຮຽບຮ້ອຍແລ້ວເນາະ. ຫຼັງຈາກເຮົາບູດເຂົ້າໄປປຶບ ມັນກໍຈະໃຫ້ URL ມາເນາະ. ເຮົາອາດຈະເຂົ້າໄປຄອນຟິກຄ່າ ຫຼືວ່າໄຟລ໌ຕ່າງໆ ດ້ວຍ Samba ນີ້ເນາະ ຫຼືວ່າເຂົ້າໄປ PHP My Admin ຜ່ານຕົວນີ້. ແລ້ວນັ້ນນີ້ເຮົາຈະເຂົ້າໄປຕາມ URL ທີ່ມັນບອກໄປເລີຍ. ໃນນີ້ຕົວຢ່າງເຮົາຈະໃສ່ Kali ເນາະ. ອອກກ່ອນ. ນີ້ເນາະ ເຂົາຕຽມໄວ້ແລ້ວ. ນີ້ ເຮົາກໍຈະໄດ້ໄຟລ໌ແບບນີ້ມາ ເປັນໜ້າແບບນີ້ມາເນາະ ຈາກທີ່ເຮົາເຂົ້າຕາມ URL ທີ່ມັນບອກໄວ້ 89137 89137 ກໍຈະມີເວັບແອັບທີ່ມີຊ່ອງໂຫວ່ຫຼາຍຮູບແບບເນາະ ອາດຈະເປັນຈາກງ່າຍໄປຫາຍາກສຸດ. ໃນວິດີໂອນີ້ເຮົາຈະເປັນເຮັດຕົວຢ່າງນີ້ເນາະ Own Vulnerable Versions ເນາະ Real Applications ນີ້ກົດເຂົ້າ ໃນວິດີໂອນີ້ຈະທົດລອງຈາກ WordPress ເນາະ ກົດເຂົ້າໄປເລີຍ. ໜ້າຕາກໍຈະປະມານນີ້ເນາະ ເປັນ WordPress 2.00 ເປັນເວີຊັນເກົ່າຫຼາຍແລ້ວເນາະ. ແລ້ວໃນນີ້ເພິ່ນກໍບອກວ່າ New Plugins ເນາະ ມີຕິດຕັ້ງ Plugin ມີ Spreadsheet ເວີຊັນ 0.6 ແລ້ວກໍ My Gallery 1.2.1. ເຮົາກໍລອງຄົ້ນຫາວ່າ Spreadsheet ເວີຊັນນີ້ຈະໂຫວ່ຫຼືບໍ່ເນາະ. ເຮົາກໍໄດ້ເຂົ້າໄປເສີດໃນ Google ວ່າ Spreadsheet Exploit DB ແມ່ນເວັບໄຊທີ່ຮວບຮວມກ່ຽວກັບຊ່ອງໂຫວ່ຕ່າງໆຂອງເວັບແອັບ ຫຼືວ່າ Plugin ຕ່າງໆຂອງພວກ CMS ເນາະ. ແລ້ວກໍ WordPress ນີ້ເນາະ WordPress Plugin Spreadsheet ນ້ອຍກວ່າ ຫຼື ເທົ່າກັບ 0.6 SQL Injection. ເນາະ ຈະເຫັນໄດ້ວ່າຈະມີດອກໃຫ້ຄົ້ນຫາໃນ Google ນຳລາຍລະອຽດຕ່າງໆຂອງຊ່ອງໂຫວ່ນີ້ example ເນາະ ວ່າມັນເຂົ້າທາງໃດ. ແລ້ວເນາະ ໂຄດທີ່ເປັນຊ່ອງໂຫວ່ກໍຄືຈະເປັນແບບນີ້ ຈະເຫັນໄດ້ວ່າເນາະ dollar sign ID ເທົ່າກັບ get ຈາກ SSID ນີ້ SSID ນີ້ ແຕ່ບໍ່ມີການ ແລ້ວເອົາມາໃຊ້ໃນຟັງຊັນນີ້ເນາະ ນີ້ ID ມາໃຊ້ຢູ່ນີ້ເລີຍເນາະ ໂດຍບໍ່ຜ່ານການກັ່ນຕອງພວກ special character ເນາະ ແມ່ນບໍ່? ແມ່ນລະ ບໍ່ມີການກັ່ນຕອງ ຈະມີການໃຊ້ເຄື່ອງໝາຍຂີດຫຍັງເນາະ ຕົວຢ່າງປະມານນີ້ ຖ້າ user input ຄ່າ ID ມາ ປົກກະຕິຈະເປັນເລກ 1 ຫຼືເລກ 2 ຫຼືເລກ 3 ເນາະ ແຕ່ຖ້າເປັນຜູ້ບໍ່ຫວັງດີເຂົາເຂົ້າມາ ເຂົາອາດຈະໃສ່ ສົ່ງມາເປັນ semicolon ສົ່ງມາເປັນ ບໍ່ແມ່ນ semicolon ລົງ ອາດຈະເປັນເຄື່ອງໝາຍອັນນີ້ເນາະ ເຄື່ອງໝາຍເມັດ ເຄື່ອງໝາຍຂີດອັນນີ້ ເພີ່ມສົ່ງມາແລ້ວ ແລ້ວຈະຜ່ານຟັງຊັນເນາະ ຟັງຊັນອັນຫຍັງຈັກຢ່າງ ID ມັ້ງ ແລ້ວເປີດປິດ ປະມານນີ້ເນາະ query query ອັນນີ້ ເນາະ. ແລ້ວຖ້າແຮັກເກີສົ່ງຄ່ານີ້ມາ ແລ້ວເຮົາສົ່ງນີ້ມາແລ້ວເຂົ້າຟັງຊັນນີ້ ແລ້ວຈະ ຢູ່ນີ້ມັນກໍຈະມີເຄື່ອງໝາຍນີ້ຂຶ້ນມາເພີ່ມອີກອັນໜຶ່ງ ເຮັດໃຫ້ເກີດການເອີເຣີເນາະ ເອີເຣີ MySQL ເອີເຣີເລີຍເນາະ ເພາະວ່າມີເຄື່ອງໝາຍອັນນີ້ ເຄື່ອງໝາຍຂີດເພີ່ມມາອີກອັນໜຶ່ງ ແລ້ວເຮັດໃຫ້ມັນເສດໄປອັນໜຶ່ງ ເຮັດໃຫ້ເກີດ MySQL ເອີເຣີ. ເຮັດໃຫ້ ອັນນີ້ແມ່ນຊ່ອງໂຫວ່ຂອງ SQL injection ເນາະ injection ໃນວິດີໂອນີ້ເຮົາຈະມາເຈາະຊ່ອງໂຫວ່ນີ້ກັນເນາະ ກໍຄືຕາມລິງນີ້ ໂດຍເຮົາໃນນີ້ຈະໃຊ້ tools SQLMap ເນາະ ໃນການເຈາະຄັ້ງນີ້. Oops. SQLMap ຢູ່ ພາດຂອງ ພາດທີ່ເປັນຊ່ອງໂຫວ່ເນາະ. ນີ້ ສະຄຣິບກໍຈະແລ່ນໄປ. ຖ້າທ່ານໃດຍັງບໍ່ເຂົ້າໃຈວ່າ SQL injection ແມ່ນຫຍັງ, ອາດຈະລອງເຂົ້າໄປຄົ້ນຫາໃນ Google ວ່າ SQL ແມ່ນຫຍັງເນາະ, ເພາະວ່າມີບົດຄວາມທີ່ອະທິບາຍກ່ຽວກັບ SQL injection ໄວ້ຫຼາຍໆແລ້ວເນາະ. ພາສາລາວກໍມີເນາະ, ລອງຫາເບິ່ງ. ເອົາ ອັນນີ້ກໍຈະທົດລອງນະ SQL ເນາະ, ມັນກໍຈະໄດ້ວ່າຄ່າ get parameter ໂຕ SSID ນີ້ແມ່ນມີຊ່ອງໂຫວ່ເນາະ, ແມ່ນມີຊ່ອງໂຫວ່ ສະນັ້ນ ເນາະ ເຮົາກໍຈະໄດ້ database ຂອງໃນເຄື່ອງເຊີເວີ ຂອງໃນເວັບນີ້ມາ. ໃນນີ້ແມ່ນຕົວໃດນໍ WordPress ໂອເຄ database ຊື່ WordPress ເນາະ database WordPress ຫາ table ໂອເຄ ຕໍ່ໄປເຮົາເຂົ້າມາເບິ່ງໃນ user ເລີຍເນາະ table user ບາດນີ້ເຮົາຫາ columns ເນາະ ແລ້ວກໍຈະມີ email user pass user login ບໍ column user email user login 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 user pass ແລ້ວກໍ dump ມາເນາະ. ເນາະ ເຮົາກໍຈະໄດ້ມາແລ້ວເນາະ dump data ມາໄດ້ແລ້ວ ທາງ user ລະຫັດຜ່ານຂອງ user username ເນາະ ແລ້ວກໍ email. ເນາະ ຈາກຮູບລັກສະນະຂອງ password ນີ້ ເດົາອອກໄດ້ເລີຍເນາະວ່າເປັນ ເຂົ້າລະຫັດດ້ວຍ MD5 ເນາະ. ເພາະວ່າ MD5 ຈະມີລະຫັດຜ່ານ 32 ໂຕ. ເຮົາກໍມານັບກັນວ່າມັນມີຈັກໂຕ. ປຸບ ນະ 32 ໂຕເນາະ. ແປວ່າລະຫັດຜ່ານນີ້ເຂົ້າລະຫັດດ້ວຍ MD5 ເນາະ. ບາດນີ້ເຮົາມາຖອດລະຫັດມັນເນາະ ໂດຍຈະໃຊ້ເວັບໄຊນີ້ເນາະ MD5 Decrypter. ໂອເຄ ກໍວາງລະຫັດເຂົ້າໄປ AJGDLG. ເປັນຫຍັງບໍ່ໄປ? ເນຊາ. ໂອເຄເນາະ ຫຼັງຈາກເຮົາຖອດລະຫັດໄດ້ ກໍຈະໄດ້ຮູ້ວ່າລະຫັດນີ້ມີຄ່າເທົ່າກັບ admin ເນາະ. ສະນັ້ນເຮົາກໍຈະໄດ້ user ເຮົາກໍຈະໄດ້ password ເປັນ admin ເນາະ. ນີ້ admin admin ໂອເຄ. ຈາກນັ້ນເຮົາກໍຈະເຂົ້າໄປໃນໜ້າ admin login ເນາະ admin admin. ຊ້າແທ້. ໂອເຄເນາະ ຕອນນີ້ເຮົາກໍ login ເຂົ້າມາໄດ້ແລ້ວ ກໍຈະຢູ່ໃນໜ້າ admin ເນາະ. ຕໍ່ໄປກໍຈະແນມຫາ ຂໍໂທດ ແນມຫາໜ້າ team ເນາະ ຢູ່ໃສເນາະ? ໂອເຄ ເຫັນຈົນໄດ້ເນາະ. ອ້າວ ຕໍ່ໄປ ເມື່ອຢູ່ໃນນີ້ ຢູ່ໜ້າທີມແລ້ວເນາະ ເຮົາກໍຈະເຂົ້າໄປແກ້ໄຂທີມນີ້ເພື່ອຍັດໂຄດ ເພື່ອຍັດໂຄດເຊວເຮົາເຂົ້າໄປເນາະ. ສຳລັບຜູ້ທີ່ບໍ່ເຂົ້າໃຈເຊວແມ່ນຫຍັງ ເຊວກໍຈະເປັນແບບ backdoor ເນາະ ໃສ່ ເພື່ອເວລາເຮົາຢາກຄວບຄຸມຄຳສັ່ງຕ່າງໆຂອງເຊີເວີນັ້ນຜ່ານເຊວຕົວນີ້ເນາະ. ອາດຈະເບິ່ງໄຟລ໌ wp config ບໍ ຫຼືວ່າເຮັດຫຍັງໄດ້ຫຼາຍຢ່າງເນາະ. ໂອເຄ ໃນນີ້ເຮົາມາໜ້າ 404 php ເນາະ ອາດຈະໜ້າໃດໜ້າໜຶ່ງກໍໄດ້ເນາະ ແລ້ວແຕ່ສະດວກ ແຕ່ວ່າໜ້ານີ້ຈະບໍ່ມີຫຍັງຫຼາຍກວ່າ. ໂອເຄ ບາດນີ້ເຮົາກໍຈະເພີ່ມເຂົ້າໄປວ່າ ນີ້ get a get b ຈົບເນາະ. ອັນນີ້ແມ່ນເຊວແບບສັ້ນສຸດໆ ໄປເນາະ. ໂດຍການເຮັດວຽກຂອງເຊວໂຕນີ້ຈະເປັນລັກສະນະແບບນີ້ເນາະ. ເຮົາຈະສົ່ງຄ່າ get A ເຂົ້າໄປ ແລ້ວຈະໄດ້ get B. get A ນີ້ອາດຈະເປັນລັກສະນະ ອາດຈະເປັນຟັງຊັນ system ແລ້ວ get B ອາດຈະເປັນ ls ls ແບບນີ້ເນາະ. ເຮົາກໍຈະໄດ້ list ຂອງໄຟລ໌ຕ່າງໆຢູ່ໃນ directory ນະອອກມາເນາະ. ອັບເດດໄຟລ໌ location ຂອງໄຟລ໌ມັນຢູ່ນີ້ເນາະ. ນີ້ A ເທົ່າກັບ system ແລະ B ເທົ່າກັບ ls ກໍຈະໄດ້ list ຂອງໄຟລ໌ອອກມາ ນີ້. etc oops ໂອ້ ລືມ ນີ້ cat ນະ ອອກມາແລ້ວ ກໍຈະເປັນໄຟລ໌ etc password ຂອງ Linux ເຄື່ອງເຊີເວີໂຕນີ້ເນາະ. ຖ້າຈະເບິ່ງໄຟລ໌ wp config ເຮົາກໍຈະນັບເບິ່ງຍ້ອນຖອຍຫຼັງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ເນາະ ໄດ້ມາແລ້ວ database user password ຂອງເວັບນີ້ເນາະ. ເຮົາອາດຈະເຂົ້າໄປ phpMyAdmin ແລ້ວເພີ່ມຄ່າ ຫຼື ປ່ຽນຄ່າຫຍັງຕ່າງໆໄດ້ເນາະ ເນາະ. ໂອເຄ ແລ້ວຈະມາ ຕໍ່ໄປກໍຈະແນະນຳວິທີປ້ອງກັນ SQL injection ເນາະ ກໍຄືຖ້າມີການຮັບຄ່ານີ້ເນາະ ກໍຈະແນະນຳໃຫ້ເພີ່ມຟັງຊັນ my real escape strings ເນາະ ແບບນີ້ my SQL real escape string ແບບນີ້ ແລ້ວຈຶ່ງຄ່ອຍສົ່ງຄ່າມາ ມາ query ຢູ່ query ຄຳສັ່ງ SQL ເນາະ ເພື່ອປ້ອງກັນການໃຊ້ພວກ special char ແບບນີ້ເນາະ. ສຳລັບວິດີໂອນີ້ກໍສິ້ນສຸດພຽງເທົ່ານີ້ເນາະ. ຖ້າທ່ານໃດ ຫຼື ຜູ້ເບິ່ງຢູ່ສົນໃຈດ້ານ security ເນາະ ກໍຈະ ອາດຈະຕິດຕາມຂ້າພະເຈົ້າທາງເວັບນີ້ເນາະ ທາງເວັບຂ້າພະເຈົ້າ darkles.me ແລ້ວຢ່າລືມໂຫວດໃຫ້ແດ່ເດີ ແລ້ວ Facebook ເນາະ ກໍນີ້ ອາດຈະທຳຄວາມຮູ້ຈັກກັນ ແລ້ວຮຽນຮູ້ໄປພ້ອມໆກັນເນາະ. ສຸດທ້າຍນີ້ກໍໝົດແລ້ວເນາະ. ຂ້າພະເຈົ້າຈະພະຍາຍາມເຮັດວິດີໂອໃໝ່ໆຂຶ້ນມາໃຫ້ເບິ່ງອີກເນາະ ຖ້າມີຄົນຕິດຕາມ ຫຼືວ່າມີຄົນຮຽກຮ້ອງມາ. ຈັ່ງໃດກໍຈົບເນາະ 24 ນາທີ 24 25 ນາທີເນາະ. ໂອເຄ ຂອບໃຈ ແລ້ວພົບກັນໂອກາດໜ້າ.